ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ປັດຈຸບັນນີ້ຊາດຕາເວັນຕົກທັງຫຼາຍໄດ້ມີວິທີການ ຫຼືວ່າມີຮູບການໃນການປຸ້ນສະດົມປະເທດຕ່າງໆ, ໂດຍສະເພາະປະເທດທີ່ເປັນປໍລະປັກ ຫຼືວ່າປະເທດທີ່ພັດທະນາເກີນໜ້າເກີນຕາຂອງພວກເຂົາແບບໃໝ່ໆອອກມາຢູ່ສະເໝີ, ທ່ານຜູ້ຊົມ. ວິທີການປຸ້ນແບບໃໝ່ໆທີ່ຂ້າພະເຈົ້າກ່າວເຖິງນັ້ນກໍຄື ການກ່າວຫາໃຫ້ປະເທດຕ່າງໆວ່າເປັນປະເທດທີ່ປົກຄອງແບບຜະເດັດການ, ເປັນປະເທດທີ່ມີລະບອບການປົກຄອງທີ່ບໍ່ເປັນປະຊາທິປະໄຕ, ເປັນປະເທດທີ່ບໍ່ມີການເຄົາລົບສິດທິມະນຸດ ແລະ ເປັນປະເທດທີ່ສະໜັບສະໜູນການກໍ່ການຮ້າຍ ແລະ ກຸ່ມຄ້າຢາ ເປັນຕົ້ນ. ເພາະສະນັ້ນ ຈະຕ້ອງຍົກກອງທັບຂອງຕົນເອງເຂົ້າໄປປາບປາມ. ນີ້ຄືວິທີທີໜຶ່ງທີ່ຊາດຕາເວັນຕົກນຳໃຊ້ເພື່ອຍຶດຄອງ ແລະ ປຸ້ນສະດົມປະເທດຕ່າງໆໃນຂອບເຂດທົ່ວໂລກ, ໂດຍສະເພາະແມ່ນປະເທດທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ພະລັງງານອາຍກາດທຳມະຊາດ ແລະ ນ້ຳມັນເປັນຕົ້ນ, ເຊັ່ນ ຢູ່ຕາເວັນອອກກາງ, ເວເນຊູເອລາ ແລະ ອາຟຣິກາ ເປັນຕົ້ນ. ວິທີທີສອງທີ່ຊາດມະຫາອຳນາດຕາເວັນຕົກໃຊ້ປຸ້ນສະດົມປະເທດອື່ນກໍຄື ລໍ້ໃຫ້ປະເທດທີ່ມີຄວາມຮັ່ງມີເຂົ້າໄປລົງທຶນໃນປະເທດຂອງຕົນເອງ, ບໍ່ວ່າຈະເປັນການລົງທຶນໃນພັນທະບັດຂອງລັດຖະບານ ຫຼື ການລົງທຶນກໍ່ສ້າງໂຮງຈັກໂຮງງານ, ລົງທຶນກໍ່ສ້າງພື້ນຖານໂຄງລ່າງຕ່າງໆ ເປັນຕົ້ນ. ເມື່ອປະເທດຕ່າງໆແຫ່ເຂົ້າໄປລົງທຶນໃນປະເທດຂອງຕົນເອງແລ້ວ, ປະເທດເຫຼົ່ານີ້ກໍຈະພະຍາຍາມຊອກເກາະຜິດ ຫຼືວ່າຫາທາງເກາະຜິດກັບປະເທດທີ່ເຂົ້າໄປລົງທຶນ. ຈຸດປະສົງຂອງພວກເຂົາກໍເພື່ອຫວັງຍຶດເອົາຊັບສິນຂອງປະເທດທີ່ເຂົ້າໄປລົງທຶນນັ້ນເອງ. ວິທີນີ້ກຳລັງເປັນທີ່ນິຍົມ ແລະ ແຜ່ຫຼາຍໃນບັນດາປະເທດຕາເວັນຕົກທີ່ນຳໂດຍສະຫະລັດອາເມລິກາ, ດັ່ງທີ່ເກີດຂຶ້ນແລ້ວກັບປະເທດຣັດເຊຍ ແລະ ລ່າສຸດກໍກຳລັງເກີດຂຶ້ນກັບບໍລິສັດຂອງປະເທດຈີນ, ໂດຍສະເພາະໃນປະເທດເນເທີແລນເປັນຕົ້ນ. ລັດຖະບານປະເທດເນເທີແລນ ຫຼືວ່າຮອນແລນນັ້ນ ໄດ້ເຂົ້າໄປຄວບຄຸມບໍລິສັດຜະລິດອຸປະກອນອີເລັກໂທຣນິກ ຫຼືວ່າຜະລິດຊິບ, ເຊິ່ງແມ່ນນັກລົງທຶນຂອງປະເທດຈີນເປັນຜູ້ໄປລົງທຶນ. ວິທີນີ້ຈະເຮັດໃຫ້ປະເທດທີ່ເຂົ້າໄປລົງທຶນນັ້ນ ສູນເສຍເມັດເງິນ ຫຼືວ່າສູນເສຍເງິນທຶນເປັນຈຳນວນມະຫາສານ. ເພາະໄດ້ຫອບເງິນລົງທຶນເປັນຈຳນວນມະຫາສານເຂົ້າໄປລົງທຶນໃນບັນດາປະເທດເຫຼົ່ານີ້. ອັນນີ້ຄືວິທີທີສອງທີ່ຊາດຕາເວັນຕົກມັກໃຊ້. ສ່ວນວ່າວິທີທີສາມທີ່ຊາດຕາເວັນຕົກມັກໃຊ້ເພື່ອປຸ້ນສະດົມເອົາຊັບພະຍາກອນທຳມະຊາດຂອງປະເທດຕ່າງໆ ນັ້ນກໍຄື ມຸ່ງໜ້າເຂົ້າໄປປຸ້ນເອົາຊັບພະຍາກອນທຳມະຊາດຂອງປະເທດນັ້ນໆ ແບບໜ້າດ້ານໆເລີຍ, ໂດຍບໍ່ໄດ້ສົນໃຈ ຫຼືວ່າບໍ່ໄດ້ແຄຕໍ່ສາຍຕາຊາວໂລກແມ້ແຕ່ໜ້ອຍດຽວ, ດັ່ງທີ່ເຄີຍເກີດຂຶ້ນກັບບັນດາປະເທດໃນຕາເວັນອອກກາງມາແລ້ວ ເຊັ່ນ ອີຣັກ, ລີເບຍ, ຊີເຣຍ, ອັຟການິສຖານ ແລະ ເກີດຂຶ້ນໃນທະວີບອາຟຣິກາ ເຊັ່ນວ່າ ບູກິນາຟາໂຊ, ໄນຈີເຣຍ ແລະ ປະເທດອື່ນໆ ເປັນຕົ້ນ. ອັນນັ້ນຄືການເລົ່າແບບຄ່າວໆ ກ່ຽວກັບວິທີການປຸ້ນສະດົມແບບໃໝ່ໆຂອງຊາດຕາເວັນຕົກ ຕາມແບບສະບັບ ແລະ ມຸມມອງຂອງຂ້າພະເຈົ້າເອງ ໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ທ່ານຜູ້ຊົມ. ສ່ວນວ່າບັນດາທ່ານເດມີຄວາມຄິດເຫັນແນວໃດກ່ຽວກັບເລື່ອງນີ້? ພວກເຮົາສາມາດແລກປ່ຽນຄວາມຄິດຄວາມເຫັນຮ່ວມກັນໄດ້. ສະບາຍດີ.